ສະບາຍດີທຸກຄົນ, ມື້ນີ້ບໍ່ມີຫຍັງຫຼາຍ ຊິພາມາເບິ່ງວິທີການເຮັດວຽກ ຫຼືວ່າລົດຕັດໄມ້ຢູ່ໃນປ່າເນາະ. ອັນນີ້ເປັນໄມ້ວິກເດີ ບໍລິສັດປູກເອງ. ຢູ່ບ້ານເຮົາ ຢູ່ເມືອງລາວກໍມີລົດຄືຕ່າງປະເທດແລ້ວເນາະ. ເປັນໄມ້ວິກທີ່ບໍລິສັດປູກມາແລ້ວ 10 ກວ່າປີແລ້ວເນາະ. ດຽວນີ້ເຖິງລະດູເກັບກ່ຽວແລ້ວ, ຕັດເຂົ້າປ້ອນໂຮງງານ ຜະລິດເປັນໄມ້ອັດສົ່ງອອກຕ່າງປະເທດເດີ ພີ່ນ້ອງເບິ່ງເດີ. ຢູ່ບ້ານເຮົາກໍມີລົດຕັດລົດຄີບຄືກັບຕ່າງປະເທດແລ້ວເນາະ. ຄວາມຊັນບໍ່ໃຫ້ເວົ້າເລີຍ.